ຢາກເປັນຢູ່ບໍ່ເທວະດາ? ຮະ? ຢາກເປັນຢູ່ບໍ່? ແມ່ອອກ ຢາກເປັນຢູ່ບໍ່ເທວະດາ? ຄັນຢາກເປັນເທວະດາກໍເຮັດບຸນຫຼາຍໆເດີ ເຮັດບຸນຫຼາຍໆ. ເພາະວ່າມັນເກີດຈາກຄວາມຄິດຂອງເຮົາເດ້ນະ. ກໍເວລາເຮົາຕາຍໄປ ເຮົາເຮັດດີປານນີ້ ເຮົາຕ້ອງໄດ້ໄປເກີດເປັນເທວະດາແນ່ນອນ ແມ່ນບໍ່? ໄດ້ສະຫວັນສົມບັດ ຫຼືວ່າຄັນບຸນວາສະໜາເຖິງ ບາລະມີເຖິງ ກໍຂໍໃຫ້ໄດ້ພະນິບພານສົມບັດ. ຄຳວ່າພະນິບພານຄືວິມຸດຫຼຸດພົ້ນຈາກກິເລດ. ກິເລດມີຫຍັງແດ່? ກິເລດໝາຍເຖິງສິ່ງທີ່ເຮັດໃຫ້ຈິດຂອງເຮົາມັນເສົ້າໝອງ. ສິ່ງທີ່ເຮັດໃຫ້ຈິດຂອງເຮົາເສົ້າໝອງໄດ້ແກ່ຄວາມໂລບ. ໂລບຢາກໄດ້ເກີນໄປ ວ່າຊີ້. ໄດ້ແກ່ຄວາມໂກດ, ຄັນບໍ່ໄດ້ດັ່ງໃຈກໍຢາກຮ້າຍ. ໄດ້ແກ່ຄວາມຫຼົງ. ຄັນມີຄົນມາຍ້ອງ ໂອ້ ມື້ນີ້ງາມເວີຍ ຍິ້ມເດ້ນະ. ແຕ່ມື້ໃດມີຄົນມາຕິ ໂອ້ຍ ເຈົ້າຄືມັນຊົງເຖົ້າແທ້ ແບບຊີ້ນີ້ ຕິເດ້ ບໍ່ພໍໃຈ. ຄວາມໂລບ ຄວາມໂກດ ຄວາມຫຼົງ ມັນເຮັດໃຫ້ຈິດເສົ້າໝອງ. ການທີ່ຈະໄດ້ພະນິບພານເປັນສົມບັດນີ້ ຄືຕ້ອງສະຫຼະສິ່ງເຫຼົ່ານີ້ອອກໄປ. ແລະ ຊິສະຫຼະແນວໃດ? ເຮົາກໍຕ້ອງໄດ້ຟັງຫຼັກທີ່ພຸດທະເຈົ້າເພິ່ນສອນເຮົາ. ເຮົາຈະຄ່ອຍມີການຟັງທຳຢູ່ຕະຫຼອດ. ນີ້ເຮົາເຮັດໄປເພື່ອສິ່ງເຫຼົ່ານີ້. ຄັນໄດ້ເດ ເປັນແນວໃດ? ມີຄວາມສຸກເນາະ. ຍາພໍ່ສິລະວັດລາວພາເວົ້າ ເຮັດໄປເພື່ອປະໂຫຍດ, ເພື່ອຄວາມສຸກ, ເພື່ອຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ, ແກ່ຍາດຂອງພວກຂ້ານ້ອຍທັງຫຼາຍ ຕະຫຼອດການ ແລະ ນານເທີນ. ລາວພາເວົ້າ ນັ່ງຢູ່ນີ້ກໍເວົ້າຕາມລາວເບິດ ເພື່ອປະໂຫຍດ, ເພື່ອຄວາມສຸກ, ເພື່ອຄວາມຈະເລີນ. ນັ່ງດຽວນີ້ມີຄວາມສຸກຢູ່ບໍ່? ມີບໍ່? ຮະ? ມີຢູ່ບໍ່? ຄືປວດຂາ, ທັງປວດຂາ ທັງຮ້ອນ. ໂອ້ຍ ດົນບໍ່ນໍເວົ້ານີ້ເນາະ ຊິເຊົານີ້. ມີຄວາມສຸກຢູ່ບໍ່ແບບຊັ້ນ? ຄວາມສຸກອາໄສວັດຖຸເປັນຕົວລໍ້. ຄືຢ່າງທີ່ເວົ້າມາແຫຼະ ຄັນມີເງິນມີທອງ ມີຄຳ ມີລົດ ມີບ້ານ ມີເຮືອນ ຄັນມີແລ້ວກໍມີຄວາມສຸກ. ແມ່ນຢູ່ບໍ່ທ່ານທັງຫຼາຍ? ມີເງິນຫຼາຍໆນີ້ມີຄວາມສຸກເດ້ ແມ່ນບໍ່? ໄດ້ລົດຄັນງາມໆຂີ່ນີ້ມີຄວາມສຸກເດ້ ແມ່ນບໍ່? ອັນນີ້ເພິ່ນເອີ້ນວ່າຄວາມສຸກໃນການໄດ້ມາ, ຄວາມສຸກໃນການມີ ການໄດ້ມາ. ແລະ ຄວາມສຸກອີກແບບໜຶ່ງຄືຄວາມສຸກໃນການໃຫ້ໄປ. ເຊັ່ນ ຍົກຕົວຢ່າງ ທ່ານທັງຫຼາຍພາກັນມາໃຫ້ທານມື້ນີ້ ໄດ້ມາເຮັດ ໄດ້ມາໃຫ້ເດ້ ກໍມີຄວາມສຸກຄືກັນ. ແຕ່ຈະຕ້ອງປະກອບໄປດ້ວຍປັນຍາເດ້ທ່ານທັງຫຼາຍ. ເວລາມາໃຫ້ທານກັບພະນີ້ ສະຫຼະທານອອກໄປ ແຕ່ກໍຫວັງໃຫ້ມັນເກີດຜົນ ເກີດອານິສົງເກີດຂຶ້ນ. ສາທຸເດີ ຜູ້ຂ້າເຮັດໄປ ຂໍໃຫ້ຜູ້ຂ້າຖືກເລກ. ນີ້ຫວັງເດ້ນີ້ ຫວັງຢາກໄດ້. ຄັນຖືກກໍດີໃຈວ່າ ໂອ້ ບຸນຊ່ອຍ, ຄັນບໍ່ຖືກກໍຈົ່ມ ບຸນບໍ່ຊ່ອຍ. ເພາະສະນັ້ນຕ້ອງມີປັນຍາວ່າ ເວລາເຮົາໃຫ້ທານ ບຸນບາງປະເພດນີ້ ໃຫ້ທັນຕາເຫັນກໍມີ. ຄືກັນກັບເຮົາປູກພືດນີ້ແຫຼະ, ພືດບາງປະເພດນີ້ໄດ້ກິນໄວ ແມ່ນບໍ່ແມ່ອອກ? ຫວ່ານໃນຜັກຫອມປ້ອມ ຫວ່ານໃນຜັກບົ້ງລົງໄປນີ້ໄດ້ກິນໄວ. ຄັນໄປປູກໝາກເຜັດໝາກເຂືອນີ້ຕ້ອງໄດ້ຖ້າເວລາເດ້ ຍັງຄ່ອຍໄດ້ກິນ. ປູກເຂົ້າແບບຊີ້ກໍຖ້າເວລາແຮ່ງດົນ ຈະຄ່ອຍໄດ້ກິນ. ອັນນີ້ຄືກັນ ບຸນຄືກັນ. ຢ່າສູ່ໄປຕັດພໍ້ຕໍ່ວ່າບຸນເດ້ ວ່າບຸນຄືບໍ່ໃຫ້ຜົນ ຄືບໍ່ຕອບສະໜອງເຮົາເດ້ ບັດຄົນອື່ນເຂົາເຈົ້າເຮັດແນວບໍ່ດີ ເຂົາເຈົ້າຄືມີຄວາມສຸກແທ້ ສະພາດວ່າ ຄືເຫັນແຕ່ກິນເຫຼົ້າເມົາເບຍ ຄືບໍ່ເຫັນເຂົ້າວັດຟັງເທດຟັງທຳ ບັດເຮົານີ້ນາ ນັ່ງຢູ່ໃກ້ໆຄູບາອາຈານ ບຸນເປັນຫຍັງຄືບໍ່ຊ່ອຍເຮົາແດ່ນີ້? ມາທານກໍທານໄຫຍະທານ ອົງໃຫຍ່ໆ ອົງມີອາຍຸພັນສາ ຄືທານຢູ່ນະ ເປັນຫຍັງຄືບໍ່ໄດ້? ຢ່າສູ່ໄປວ່າແນວນັ້ນເດ້ ເດີ ຕ້ອງໃຈເຢັນໆ ໄດ້ກໍຕາມ ບໍ່ໄດ້ກໍຕາມ ບໍ່ເປັນຫຍັງ. ເຄີຍຢູ່ບໍ່? ເວລາກິນເຂົ້າລະ ນັ່ງຈົ່ມຢູ່ປານໃດມັນຊິອີ່ມນີ້ ເຄີຍຢູ່ບໍ່? ຮະ? ບໍ່ເປັນແນວນັ້ນເດ້ນະ. ເມື່ອເຮົາຮູ້ວ່າເຮົາກິນຢູ່ນີ້ ແນ່ນອນມັນຕ້ອງອີ່ມແນ່ນອນ ແມ່ນບໍ່? ເຮັດບຸນກໍຄືກັນ ຢ່າສູ່ໄປຈົ່ມເດ້ ປານໃດບຸນມັນຊິຊ່ອຍໄປຊີ້ ບໍ່ຕ້ອງໄປຈົ່ມເດ້. ມັນເຖິງຄາວເຖິງເວລາມັນ ມັນຕອບສະໜອງໃຫ້ເຮົາດອກເດີ. ຢ່າງທີ່ຖາມທ່ານທັງຫຼາຍວ່າ ເຮົາໄດ້ຫຼາຍບໍ່ ເຮົາຈຶ່ງຈະມີຄວາມສຸກໃນຊີວິດຂອງເຮົາ? ແມ່ອອກ ໄດ້ຫຼາຍໆບໍ່ ຈັ່ງຄ່ອຍມີຄວາມສຸກ? ຄັນຖ້າຫາກເຮົາຫຼາຍຄົນຫຼາຍທ່ານນັ່ງຢູ່ນີ້ ຈະໄດ້ຍິນໄດ້ຟັງປະຫວັດຂອງພະພຸດທະເຈົ້າ. ກ່ອນຈະມາເປັນພະພຸດທະເຈົ້າໄດ້ ເພິ່ນເປັນເຈົ້າຊາຍ ແມ່ນບໍ່? ເຈົ້າຊາຍຫຍັງຫະ? ເຈົ້າຊາຍຫຍັງແມ່ອອກ? ຢູ່ທາງໜ້າ ເຈົ້າຊາຍຫຍັງ? ຮະ? ບໍ່ຮູ້ຈັກ. ເຈົ້າຊາຍສິດທັດຖະ. ກ່ອນຊິມາເປັນພະພຸດທະເຈົ້າໄດ້ນີ້ ເພິ່ນເປັນເຈົ້າຊາຍກ່ອນ. ປະຫວັດຂອງເຈົ້າຊາຍນີ້ເປັນແນວໃດ? ພໍ່ເພິ່ນເຮັດປາສາດ ປາສາດສາມລະດູໃຫ້ ລະດູຮ້ອນ ລະດູໜາວ ລະດູຝົນໃຫ້ ແລ້ວກໍເອົານາງສະໜົມ ຂ້າທາດຍິງ ຂ້າທາດຊາຍ ມີແຕ່ຜູ້ຈົບໆງາມໆ ຍັງໜຸ່ມຍັງສາວອີກເດ້ ຜູ້ເຖົ້າເພິ່ນກໍບໍ່ເອົາອີກ ບໍ່ມາໃຫ້ເຫັນອີກ. ຜູ້ໃດມີຮອຍຕີນກາຢູ່ໜ້ານີ້ ບໍ່ໃຫ້ມາເຫັນເດັດຂາດ. ຂ້າທາດຊາຍ ຂ້າທາດຍິງມາຮັບໃຊ້ ເພິ່ນຄືບໍ່ມີຄວາມສຸກ. ຄັນມາທຽບໃສ່ກັບຊຸມເຮົານັ່ງຢູ່ນີ້ ມີປາສາດລາຊະວັງປານນັ້ນ ມີຊັບສົມບັດຫຼວງຫຼາຍປານນັ້ນ ແຕ່ເພິ່ນກໍຍັງບໍ່ມີຄວາມສຸກໄດ້. ຄັນເຮົາຊິບອກວ່າເຮົາຕ້ອງມີຫຼາຍໆ ເຮົາຈຶ່ງຄ່ອຍຊິມີຄວາມສຸກຫັ້ນນະ. ແຕ່ເປັນຫຍັງເຈົ້າຊາຍເພິ່ນຈຶ່ງຄ່ອຍບໍ່ມີຄວາມສຸກ? ຮະ? ພໍ່ອອກແມ່ອອກວ່າແນວໃດ? ຕ້ອງມີຫຼາຍໆແບບເພິ່ນບໍ່ ຈຶ່ງຄ່ອຍມີຄວາມສຸກ? ເພາະສະນັ້ນນີ້ຈຶ່ງຄ່ອຍເປັນຫຼັກຖານອ້າງອີງວ່າ ມີຫຼາຍກໍບໍ່ໄດ້ເປັນຄຳຕອບວ່າຈະຕ້ອງມີຄວາມສຸກ. ເມື່ອເຈົ້າຊາຍເພິ່ນອອກໄປບຳເພັນເພື່ອຫາຄວາມສຸກ ເພິ່ນວ່າຄວາມສຸກແບບຊີ້ມັນເປັນຂອງໂລກ ເພິ່ນວ່າ ເຮົາຕ້ອງໄປຫາຄວາມສຸກທີ່ມັນອັນເປັນນິລັນນີ້ ມັນຕ້ອງມີ ເພິ່ນວ່າ. ເພິ່ນອອກໄປບຳເພັນຈຶ່ງຢູ່ 6 ປີ ຈຶ່ງຄ່ອຍໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ຄືການຫຼຸດພົ້ນໄປຈາກການອີກ. ຂໍໃຫ້ໄດ້ຄວາມສຸກເດີ. ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ. ບໍ່ແມ່ນສະເພາະແຕ່ຕົວເອງອີກ, ໃຫ້ພໍ່ໃຫ້ແມ່ ໃຫ້ເອື້ອຍອ້າຍນ້ອງ ຍາດຕິພີ່ນ້ອງຂອງຕົວເອງ ອະທິຖານໄປເບິດ. ອັນນີ້ເອີ້ນວ່າຂ້ອງຢູ່ກັບບຸນຕົວເອງ. ແມ່ນບໍ່? ນັ່ງຢູ່ນີ້ກໍຊິເປັນຄືກັນເບິດເດ້ເນາະ. ເປັນຢູ່ບໍ່? ຮະ? ເພາະສະນັ້ນ ພະພຸດທະເຈົ້າບອກວ່າ ໃນການໃຫ້ທານນີ້ກໍເປັນການຝຶກຕົວເອງ ບໍ່ໃຫ້ຕົວເອງໄປຂ້ອງຢູ່. ໄດ້ກໍເອົາ ບໍ່ໄດ້ກໍບໍ່ເປັນຫຍັງເດີ ທ່ານທັງຫຼາຍ. ຄັນຜູ້ໃດເຮັດໄດ້ແບບຊີ້ນີ້ ພະພຸດທະເຈົ້າເພິ່ນບອກວ່ານີ້ ຈິດມັນຈະໄປສູງ ສູງແບບໃດ? ຄືກາຍຈາກສະຫວັນຊັ້ນຟ້າໄປເດ້. ຫວ່າງແລ້ວນີ້ພະອາຈານມາເທດ, ພະອາຈານຖາມແມ່ອອກວ່າ ຮູ້ຢູ່ບໍ່ວ່າໃນທາງພຸດທະສາສະໜາເພິ່ນສອນສະຫວັນມີຈັກຊັ້ນ? ພະອາຈານຕັ້ງໂຈດໃຫ້ເຂົາເຈົ້າວ່າ ໜຶ່ງ ຫ້າຊັ້ນ, ສອງ ຫົກຊັ້ນ, ສາມ ເຈັດຊັ້ນ. ແມ່ອອກວ່າ ຊ້ອຍໃດມັນຖືກ? ຂໍ້ໃດມັນຖືກ? ແມ່ອອກວ່າຂໍ້ໃດຖືກ? ໜຶ່ງ ຫ້າຊັ້ນ, ສອງ ຫົກຊັ້ນ, ສາມ ເຈັດຊັ້ນ. ພໍ່ອອກກໍໄດ້ເດີ້. ຂໍ້ໃດຖືກ? ແມ່ອອກນີ້ວ່າເຈັດຊັ້ນ. ພໍ່ອອກເດ້ວ່າຈັກຊັ້ນ? ເຈັດຊັ້ນ. ແມ່ອອກເດ້? ຕອບມາໂລດ, ເດົາເອົາກໍໄດ້, ບໍ່ມີຜູ້ຜິດຜູ້ຖືກ. ຮະ? ມີເຈັດຊັ້ນຫວາ? ແມ່ອອກທາງຫຼັງເດ້ ມີຈັກຊັ້ນ? ຮະ? ສະຫວັນມີຈັກຊັ້ນ? ໂອ້ ສ່ວນຫຼາຍວ່າເຈັດຊັ້ນເດ້ນີ້. ນັ້ນ ເປັນແນວໃດບາດນີ້? ເຂົ້າວັດຢູ່ຕະຫຼອດ ບໍ່ຮູ້ວ່າສະຫວັນມີຈັກຊັ້ນ. ເດີ ສະຫວັນໃນທາງພຸດທະສາສະໜານີ້ ເພິ່ນກ່າວໄວ້ມີຢູ່ຫົກຊັ້ນ. ຄັນຊັ້ນທີເຈັດແລ້ວແມ່ນຢູ່ເມືອງມະນຸດ. ໄດ້ຍິນແລ້ວບໍ່? ຊັ້ນທີເຈັດນີ້ຢູ່ເມືອງມະນຸດ. ຄັນຢາກເຫັນຊັ້ນທີເຈັດແລ້ວ ຂີ່ລົດລົງໃຕ້ເຫັນໂລດສະຫວັນເດີ. ຈື່ແລ້ວບໍ່? ມີຫົກຊັ້ນເດ້. ທຳມະດາເວລາເພິ່ນມາສູດສົບ ອັນນີ້ເພິ່ນບໍ່ສູດ. ເວລາເພິ່ນໄປສູດຢູ່ບ້ານຄົນ ເວລາມີຄົນຕາຍແບບຊີ້ ເພິ່ນກໍບອກທາງໄປສະຫວັນ. ເພິ່ນໄລ່ໂລດ ຈາຕູມ ເພິ່ນໄລ່ຊັ້ນທີໜຶ່ງ ທີສອງ ທີສາມ ຈົນຫົກຊັ້ນເດີ ແມ່ອອກ ໄດ້ລະ ມື້ນີ້ໄດ້ລະ. ມີຄົນຖາມວ່າສະຫວັນມີຈັກຊັ້ນ? ຫົກຊັ້ນເດີ ຢ່າໄປຕອບເຈັດຊັ້ນເດ້. ສູງກວ່າສະຫວັນຂຶ້ນໄປມີຫຍັງອີກ? ມີພົມມະໂລກ ເພິ່ນວ່າ. ພົມມະໂລກມີຈັກຊັ້ນ? ພົມມະໂລກມີຢູ່ 16 ຊັ້ນເດີ. ເພາະສະນັ້ນນີ້ ຄົນທີ່ຝຶກພັດທະນາຈິດຕົວເອງ ຄືການໃຫ້ທານນີ້ບໍ່ຂ້ອງກັບການໃຫ້ທານຂອງຕົວເອງນະ, ບໍ່ເປັນທຸກກັບການໃຫ້ທານຂອງຕົວເອງນະ. ພຸດທະເຈົ້າວ່ານີ້ ໃຫ້ທານພຽງແຕ່ປຸງແຕ່ງຈິດຂອງຕົວເອງ ຄືບໍ່ໃຫ້ມັນຂ້ອງຢູ່ ບໍ່ໃຫ້ມັນເສົ້າໝອງຢູ່ແບບຊັ້ນ. ເປັນການສະຫຼະອອກໄປ ເປັນການສະຫຼັດຄວາມຕະໜີ່ຂີ້ຖີ່ຂອງຕົວເອງອອກໄປ. ຈິດມັນຈະໄປສູງ ຄືມັນໄປສູ່ພົມມະໂລກ. ພຸດທະເຈົ້າບອກວ່າ ໄປສູ່ພົມມະໂລກເດ້ ສູງກວ່າສະຫວັນອີກ. ສູງກວ່າສະຫວັນອີກ ໄລ່ຂຶ້ນໄປແຫຼະ. ຄັນຜູ້ໃດໄດ້ໄປຢູ່ພົມມະໂລກນີ້ ຈະບໍ່ລົງມາເກີດເປັນມະນຸດອີກ, ຈະໄປບັນລຸທຳຢູ່ໃນພົມ. ພົມຫ້າຊັ້ນສຸດທ້າຍນີ້ ແລ້ວແຕ່ຜູ້ມີບຸນມີບາລະມີທີ່ຟັງຢູ່ນີ້. ພຸດທະເຈົ້າກວ່າຈະມາເປັນພະພຸດທະເຈົ້າໄດ້ນີ້ ເພິ່ນໄດ້ຖືກທຳນາຍໄວ້ໃນແຕ່ອະດີດ. ຍ້ອນຄືນໄປໃນສາສະໜາຂອງພະສຳມາສຳພຸດທະເຈົ້າຊົງພະນາມວ່າທີພັງກອນ. ທີພັງກອນນີ້ ພະພຸດທະເຈົ້າອົງປັດຈຸບັນນີ້ ຮູ້ຊື່ເພິ່ນຢູ່ບໍ່? ຊື່ເພິ່ນຊື່ຫຍັງ? ພຸດທະເຈົ້າອົງປັດຈຸບັນ. ຮະ? ແມ່ເຖົ້ານີ້ວ່າໂຄຕະມະ. ພະພຸດທະເຈົ້າຊົງພະນາມວ່າໂຄຕະມະ ຫຼືວ່າໂຄດົມ. ຈື່ໄດ້ຢູ່ບໍ່? ພະໂຄດົມເນາະ. ໂຄຕະມະ. ຄັນໄລ່ພະພຸດທະເຈົ້າຫ້າພະອົງນີ້ ເລີ່ມຕົ້ນອົງທີໜຶ່ງ ກຸກຸສັນໂທ, ອົງທີສອງ ໂກນາຄະມະໂນ, ອົງທີສາມ ກັດສະໂປ, ອົງທີສີ່ ໂຄຕະໂມ ແລະ ອົງທີຫ້ານີ້ ສີອະລິຍະເມດໄຕໂຍ. ເຮົາເຄີຍໄດ້ຍິນເນາະ ພະສີອະລິຍະ ພະສີອານ ພະສີອານ ເຮົາເຄີຍໄດ້ຍິນຢູ່ເນາະ. ອົງນີ້ຍັງບໍ່ທັນມາເທື່ອ. ປັດຈຸບັນນີ້ຄືອົງທີສີ່ ອົງໂຄຕະມະ. ນັ້ນສະແດງວ່າພຸດທະເຈົ້າເກີດຂຶ້ນມາຫຼາຍພະອົງລະ. ຍ້ອນຄືນໄປ ພຸດທະເຈົ້າຊົງພະນາມວ່າທີປັງກອນ ໄດ້ທຳນາຍຕອນທີ່ເພິ່ນເກີດເປັນດາບົດຢູ່ ທຳນາຍວ່າ ດາບົດຜູ້ນີ້ແຫຼະ ເພິ່ນຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າໃນອະນາຄົດ. ແລະເພິ່ນກໍບຳເພັນບາລະມີມາ. ຫຼັງຈາກທີ່ເພິ່ນຖືກທຳນາຍແບບຊັ້ນແລ້ວ ເພິ່ນກໍມາຄິດເດ້ ແມ່ອອກ ເພິ່ນມາຄິດ ເຮັດແນວໃດເຮົາຊິໄດ້ເປັນພະພຸດທະເຈົ້າ? ຈະຕ້ອງບຳເພັນແບບໃດ? ຈະຕ້ອງປະຕິບັດແບບໃດ? ເພິ່ນມາພິຈາລະນາເຫັນເດ້. ຫຼາຍຄົນຫຼາຍທ່ານຊິໄດ້ຍິນ ບາລະມີ 10 ຢ່າງ ຫຼືວ່າເຮົາມັກລຶ້ງກັນກໍຄືປັນຍາບາລະມີ. ເລີ່ມຈາກຫຍັງ? ທານະບາລະມີ, ສີລະບາລະມີ, ເນກຂຳມະບາລະມີ ແມ່ນບໍ່? ໄລ່ໄປ 10 ຂໍ້. ເພິ່ນພິຈາລະນາວ່າຈະຕ້ອງມີການໃຫ້ທານ, ມີການຮັກສາສິນ, ມີການບວດ, ເນກຂຳມະຄືການອອກບວດ ບຳເພັນປັນຍາບາລະມີ, ວິລິຍະບາລະມີຄືຄວາມພາກພຽນ, ຂັນຕິບາລະມີຄືຄວາມອົດທົນ, ສັດຈະບາລະມີ, ອະທິຖານະບາລະມີ, ເມດຕາ, ອຸເບກຂາ 10 ຂໍ້. ເພິ່ນພິຈາລະນາເຫັນທຳ 10 ຂໍ້. ຢູ່ໃນພະໄຕປິດົກເພິ່ນບອກວ່າ ດາບົດຜູ້ນີ້ພິຈາລະນາເຫັນທຳ 10 ຂໍ້ນີ້ ໂລກະທາດສັ່ນສະເທືອນວ່າຊັ້ນ. ແຜ່ນດິນໄຫວ ພິຈາລະນາເຫັນປັບ ແຜ່ນດິນໄຫວ ກຶມໆໆ ໄປຊີ້. ຄວາມຢູ່ໃນພະໄຕປິດົກເພິ່ນເວົ້າໄວ້ແນວນັ້ນ. ແລ້ວເພິ່ນກໍບຳເພັນມາຕະຫຼອດ. ເຮົານັ່ງຢູ່ນີ້ ເຮົາກໍໄດ້ຍິນໄດ້ຟັງຢູ່ຕະຫຼອດວ່າ ບາລະມີ 10 ຢ່າງ ໃນແຕ່ລະຢ່າງນີ້ ເພິ່ນມາວາງລະດັບອີກວ່າ ເຮັດໃຫ້ມັນໄດ້ສາມຂັ້ນ. ເພິ່ນວ່າຂັ້ນຕົ້ນໆ ຄືການໃຫ້ທານວັດຖຸສິ່ງຂອງ. ຊາດທີ່ເພິ່ນເປັນພະເວດນີ້ ເພິ່ນທານແບບໃດ? ທານເບື້ອງຕົ້ນຂອງເພິ່ນນີ້ ໃຫ້ທານເຂົ້ານ້ຳໂພຊະນະອາຫານ ວັດຖຸສິ່ງຂອງຕ່າງໆ ແມ້ກະທັ່ງຊ້າງທີ່ເປັນຄູ່ບ້ານຄູ່ເມືອງ ຊ້າງເຜືອກ ເພິ່ນກໍໃຫ້ທານ. ນີ້ຄືທານເບື້ອງຕົ້ນຂອງເພິ່ນ. ທານໃນທ່າມກາງ ເພິ່ນທານອີ່ຫຍັງ? ທານລູກເພິ່ນ. ອັນສູງສຸດຄືເພິ່ນອະທິຖານໄວ້ວ່າ ຜູ້ໃດຊິຢາກໄດ້ສ່ວນໃດໃນຮ່າງກາຍຂອງເພິ່ນ ຢາກໄດ້ຕາ ໄດ້ມີຫຍັງ ເພິ່ນກໍຊິທານຄືກັນ ວ່າແຕ່ມີຄົນມາຂໍທານຊີວິດຂອງເພິ່ນ. ນີ້ການໃຫ້ທານນີ້ເພິ່ນວາງໄວ້ສາມລະດັບ. ເຮົານັ່ງຢູ່ນີ້ ເຮົາເຮັດໄດ້ລະດັບໃດ? ຢ່າງທີສອງ ທານລູກແບບຊີ້ ທານໄດ້ຢູ່ບໍ່? ເຮັດໄດ້ຢູ່ບໍ່ແມ່ອອກ? ທານຜົວ ທານເມຍ ທານລູກແບບຊີ້ ຮະ ທານໄດ້ບໍ່? ແມ່ອອກຊາຍວ່າບໍ່ໄດ້ດອກ ຄັນວ່າ ນີ້ຄືເພິ່ນບຳເພັນເປັນພະພຸດທະເຈົ້ານີ້ນະ ຄືເພິ່ນຈະຕ້ອງປະຕິບັດແບບຊີ້ເດ້. ເພິ່ນເຮັດເຖິງທີ່ສຸດເດ້ ແລະ ມາທຽບໃສ່ພວກເຮົານີ້ ເຮົາຊິເຮັດໄດ້ຄືເພິ່ນບໍ່? ແລະ ເຮົາຊິໄດ້ແບບທີ່ເຮົາມຸ່ງຫວັງໄວ້ບໍ່? ໃນການບຳເພັນບາລະມີ ເຊື່ອແນ່ວ່າຫຼາຍຄົນຫຼາຍທ່ານນີ້ຢາກຫຼຸດພົ້ນໄປຈາກການວຽນວ່າຍຕາຍເກີດແມ່ນບໍ່? ຄືຢາກໄດ້ພະນິບພານແຫຼະ ຄືການພົ້ນໄປຈາກການມາເກີດອີກແຫຼະ ແລະ ເຮັດແນວໃດຊິໄດ້? ມື້ນີ້ເຮັດໄດ້ສ່ຳໃດກໍເອົາສ່ຳນັ້ນກ່ອນ. ທ່ານທັງຫຼາຍເຮັດນີ້ ທຳມັນມີຢູ່ສອງຢ່າງ ກໍຄືທຳທີ່ຢູ່ໃນໂລກ ກັບທຳທີ່ມັນຢູ່ເໜືອໂລກ. ທ່ານທັງຫຼາຍໃຊ້ຊີວິດຢູ່ ຍັງມີການດື່ມ ການອັນນັ້ນຢູ່ ສັງສັນຢູ່ໃນສັງຄົມ ມັນກໍເປັນເລື່ອງປົກກະຕິ. ຍັງມີການຢາກໄດ້ມີຫຍັງຢູ່ ກໍເປັນເລື່ອງປົກກະຕິ. ແຕ່ຢ່າສູ່ໃຫ້ມັນເປັນທຸກ. ເພິ່ນວ່າທະຍານຢາກ, ຄຳວ່າທະຍານຢາກ ມັນເປັນແນວໃດ? ຢາກເກີນໄປ ມັນຈະເປັນທຸກ. ຄັນຢາກໂດຍທຳມະຊາດທຳມະດາ ມັນບໍ່ເປັນຫຍັງ. ອັນນີ້ທ່ານທັງຫຼາຍຈື່ໄດ້ບໍ່? ທີ່ທ່ານທັງຫຼາຍໄດ້ນັ່ງຟັງເມື່ອກີ້ນີ້ ວ່າພະອາຈານເວົ້າຫຍັງໃຫ້ຟັງແດ່ ລາວຈື່ໄດ້ບໍ່? ເຮົາມີພື້ນຖານຂອງຄວາມຄິດ ມີຄວາມເຊື່ອ ແລ້ວກໍມີຄວາມຫວັງ. ອັນນີ້ເປັນພື້ນຖານທີ່ເຮົາມາເຮັດກັນຢູ່ນີ້. ຄັນເຮົາມີສິ່ງນີ້ ແລ້ວເປົ້າໝາຍຂອງເຮົາຄືຫຍັງ? ຢາກໃຫ້ຊີວິດມີຄວາມສຸກ. ຄວາມສຸກໃນການໄດ້ເປັນແບບໃດ? ຄວາມສຸກໃນການໃຫ້ເປັນແບບໃດ? ແລະ ການຫຼຸດພົ້ນເດ ຢ່າງທີ່ພະສຳມາສຳພຸດທະເຈົ້າເພິ່ນຫຼຸດພົ້ນເດ ເປັນຄວາມສຸກອັນນິລັນນີ້ເດ ເຮົາຊິເຮັດແນວໃດ? ທີ່ເພິ່ນພາເຮົາບຳເພັນກໍຄື 10 ຢ່າງທີ່ເພິ່ນພິຈາລະນາໃຫ້ເຮົາເຫັນ. ຄຳວ່າບາລະມີຄືທຳທີ່ເຮັດໃຫ້ເຮົາເຖິງຈຸດໝາຍໄດ້. ເຮົາໄດ້ຍິນໄດ້ຟັງໄປຊີ້ ເຮົາສາມາດເອົາໄປໃຊ້ໃນຊີວິດປະຈຳວັນເຮົາໄດ້ບໍ່? ກໍສາມາດໃຊ້ໄດ້ຄືກັນ. ຮູ້ຈັກວ່າການທີ່ຈະໄດ້ ເຮົາວາງເປົ້າໝາຍໄວ້ແບບຊີ້ ການທີ່ຈະໄດ້ຕາມເປົ້າໝາຍນີ້ ເຮົາຈະຕ້ອງປະຕິບັດໂຕເຮົາແບບໃດ? ພຸດທະເຈົ້າເພິ່ນສອນເຮົາແບບຊີ້. ຮູ້ຈັກວິທີຄິດ. ບໍ່ແມ່ນວ່າເຮົາເຮັດໄປບໍ່ມີເປົ້າໝາຍ ບໍ່ຮູ້ຈັກວິທີໄປສູ່ເປົ້າໝາຍແບບຊີ້. ຄັນເຮົາບໍ່ເຂົ້າໃຈສິ່ງນີ້ ເຮົາກໍບໍ່ສາມາດເຮັດໃຫ້ສຳເລັດຜົນໄດ້ຄືກັນ. ການເຮັດວຽກເຮັດງານຄືກັນ, ການເຮັດການຄ້າການຂາຍກໍຄືກັນ. ເນາະ ຫວັງວ່າທ່ານທັງຫຼາຍກໍຄົງຈະຈື່ຈຳເອົາທຳເຫຼົ່ານີ້ ແລ້ວເອົາໄປປະຕິບັດໃຫ້ມັນເກີດປະໂຫຍດແກ່ຊີວິດຂອງຕົວເອງ. ທ້າຍທີ່ສຸດແຫ່ງການກ່າວທຳ ຂໍຄວາມຈະເລີນ, ຄວາມຜາສຸກ, ຄວາມຮົ່ມເຢັນ ທີ່ທ່ານທັງຫຼາຍ ບໍ່ວ່າຈະເປັນການມາໃຫ້ທານກໍດີ, ການຮັກສາສິນ, ການຟັງເທດຟັງທຳ ເປັນບຸນເປັນກຸສົນແລ້ວ ຕັ້ງຈິດອຸທິດສ່ວນບຸນສ່ວນກຸສົນໄປໃຫ້ແກ່ສັບພະສັດທັງຫຼາຍ, ບໍ່ວ່າຈະເປັນພະອາຈານໃຫຍ່ກໍດີ, ຕະຫຼອດເຖິງຍາດຕິພີ່ນ້ອງຂອງທ່ານທັງຫຼາຍ, ສັບພະສັດທັງຫຼາຍ, ຈິດວິນຍານທັງຫຼາຍ, ກໍຂໍອຳນາດບຸນກຸສົນທີ່ທ່ານທັງຫຼາຍຕັ້ງໃຈອຸທິດໄປໃຫ້ ຂໍຈົ່ງສຳເລັດ ສຳເລັດ ສຳເລັດປະໂຫຍດແກ່ທ່ານທັງຫຼາຍ ໂດຍທົ່ວໜ້າກັນທຸກອົງທຸກຕົນທຸກຄົນທຸກທ່ານເທີ້ນ.